ສະບາຍດີ ສະຫວັດດີຄ່ະ. ລອງສະບາຍດີ ແລະ ສະຫວັດດີຄ່ະເບິ່ງ. ສະບາຍດີ ສະຫວັດດີຄ່ະ. ມື້ນີ້ມາພົບພໍ້ກັບຄູອໍລະດາ ສາວບໍ່ແກ້ວ ແລ້ວກະລູກສິດຂອງຄູອໍ. ຍັງບໍ່ໄດ້ອາບນ້ຳເທື່ອ ຍັງໃສ່ຊຸດເກົ່າ ແຕ່ວ່ານ້ອງອາບແລ້ວເນາະ. ດຽວອາຈານຈະໃຫ້ແນະນຳຊື່ອີກເທື່ອໜຶ່ງ ເພາະວ່າພີ່ໆ FC ເພິ່ນອາດຈະລືມຊື່ເນາະ. ເລີ່ມຈາກຜູ້ນີ້ກ່ອນ. ສະບາຍດີ ນ້ອງຊື່ນາງປັດເດີ. ຊື່ປັດ. ສະບາຍດີ ນ້ອງຊື່ແກ່ນເດີ. ສະບາຍດີ ນ້ອງຊື່ໜອງເດີ. ນີ້ຄືລູກສິດຂອງຄູອໍ ມາປີທຳອິດກໍໄດ້ສອນເນາະ. ແກ່ນ ຄືສະຖານທີ່ອາດຈະແຄບໜ້ອຍໜຶ່ງເນາະທຸກຄົນ. ແຄບກໍບໍ່ແຄບ ວ່ານັ່ງອີກ ຢ້ານມັນ. ຕອນນີ້ກະຈະ 2 ທຸ່ມແລ້ວທຸກຄົນເນາະ 19 ນາລິກາ 44 ນາທີແລ້ວ. ເສັງມື້ສຸດທ້າຍເປັນແນວໃດ? ຮູ້ສຶກແນວໃດ? ໂລ່ງອົກບໍ່? ແມ່ນ ໂລ່ງອົກ ໂລ່ງອົກໂລ່ງໃຈ ແບບ ແຕ່ກະບໍ່ດີໃຈໜ້ອຍໜຶ່ງ ດີໃຈທີ່ເຮົາຄະແນນຜ່ານແລ້ວ. ຍັງບໍ່ຮູ້ຄະແນນເທື່ອ. ອໍ ຍັງບໍ່ຮູ້ຜົນອອກເທື່ອ. ມື້ອື່ນຮູ້ບໍ່? ຍັງ. ເດືອນ 2 ພຸ້ນຕິ. ເດືອນ 2 ພຸ້ນເດ້. ອໍ ເນາະ ຖ້າຕິດຕາມໄປນຳກັນເນາະ ຖ້າລຸ້ນໄປນຳກັນເນາະ ວ່າຄະແນນຈະໄດ້ທີ່ເທົ່າໃດ ໄດ້ທີໜຶ່ງບໍ່ເນາະ. ໝັ້ນໃຈບໍ່? ມື້ນີ້ເສັງໄດ້ຈັກເປີເຊັນ? 99. 99 ຍັງອີກ 1 ເປີເຊັນຈະຮອດ 100 ກໍຖືວ່າເຮັດໄດ້ດີທີ່ສຸດແລ້ວເນາະ ເພາະວ່າເຮົາຢູ່ນີ້ກໍມີໂອກາດໄດ້ຮຽນໜັງສື ແຕ່ວ່າວັນເສົາວັນທິດ ຄືບາງນ້ອງອາດຈະໄດ້ໄປເຮັດວຽກນອກເນາະ ໄປຊອກເງິນວັນເສົາວັນທິດ ໄປຂາຍເຄື່ອງຢູ່ຕະຫຼາດ. ຄືພາລູກສິດຂອງຄູອໍມາເຂົ້າຄລິບ ກໍບໍ່ມີຫຍັງ ຄືຢາກຖາມລູກສິດວ່າຮູ້ສຶກແນວໃດເວລາເສັງເນາະ? ຮູ້ສຶກແບບຕື່ນເຕັ້ນ ແບບຢ້ານ ຊິເຮັດບໍ່ໄດ້. ແຕ່ສຸດທ້າຍ ປານໃດ ອັນຕະລາຍມັນ 40 ຂໍ້. ປາດ ອອກຫຼາຍເນາະ. ໂດຍ ຝຶກ ເພາະວ່າດຽວຈົບປີພາກຮຽນ 2 ກໍຈົບເນາະ. ໂດຍ ເສັງພາກຮຽນ 2 ກໍແມ່ນຈົບ ມ.7 ແລ້ວ ຈົບ ມ.7 ແລ້ວ ຄວາມຝັນຢາກເປັນຫຍັງ? ຄວາມຝັນນ້ອງຢາກເປັນຕຳຫຼວດ. ຕຳຫຼວດ. ໂດຍ ຝັນຈະເປັນຈິງຢູ່ບໍ່ນໍເນາະ ຖ້າລຸ້ນໄປນຳກັນ. ໂດຍ ຜູ້ນີ້ເດ? ຝັນຢາກເປັນໝໍ. ຢາກເປັນໝໍ. ໂດຍ ນ້ອງເດ? ຢາກເປັນໝໍຄືກັນ. ຢາກເປັນໝໍ. ບໍ່ມີຜູ້ໃດຢາກເປັນທະຫານເດຫວາ? ໂອ້ ບໍ່ມີຜູ້ໃດຢາກເປັນຄູ. ຜ່ານນ້ອງຣີແອັກຊັນຄລິບສາວລາວທີ່ໄປເຮັດວຽກຢູ່ປະເທດໄທເນາະນ້ອງ. ໂດຍ ແມ່ນ. ໄດ້ຍິນບໍ່ ອັນເງິນເດືອນເຂົາໄດ້ເທົ່າໃດ? ເດືອນໜຶ່ງ 10 ລ້ານ. 10 ລ້ານ 10 ປາຍລ້ານ. ທຸກຄົນອາດຈະນັ່ນໜ້ອຍໜຶ່ງ ເພາະວ່າເສັງແລ້ວເຂົາດີໃຈສະຫຼອງ ອັນ ໂອ້ ໂວກເວກໂວກເວກຢູ່. ເຂົາກວນກັນເນາະ. ໂດຍ ຄືຈະມີຄວາມສຸກສຸດແຫຼະ. ນີ້ແຫຼະທຸກຄົນ ຄູອໍມາຢູ່ຫໍພັກ ພໍບໍ່ໄດ້ເຫງົາເນາະ ຢູ່ຄົນດຽວພໍບໍ່ໄດ້ເຫງົາ ຢູ່ກໍມີຜູ້ລົມ ລົມນຳລູກສິດນີ້ແຫຼະ. ບາງມື້ກໍພາກັນຫົວ ບາງມື້ກໍພາກັນໄຫ້. ໄຫ້ຍ້ອນຫຍັງ? ຢາກກິນເຂົ້າ. ຢາກກິນເຂົ້າ. ຄິດຮອດພໍ່ແມ່. ຄິດຮອດພໍ່ແມ່ທາງບ້ານ. ແລ້ວກໍເວລາມ່ວນກໍມ່ວນໄປເນາະ. ແມ່ນ. ນີ້ແຫຼະຊີວິດຫໍພັກ ໂຮງຮຽນປະຈຳເນາະ ທາງຝັ່ງລາວເຮົາເອີ້ນວ່າໂຮງຮຽນປະຈຳ. ເອີຍ ບໍ່ແມ່ນ ພາສາໄທເອີ້ນວ່າໂຮງຮຽນປະຈຳ ພາສາລາວເຮົາເອີ້ນວ່າຫໍພັກກິນນອນເນາະ ຊົນເຜົ່າ. ສາມັນກິນນອນ. ສາມັນກິນນອນຊົນເຜົ່າກະຄືກິນຢູ່ນີ້ ນອນຢູ່ນີ້ ຮຽນຢູ່ນີ້ເນາະ. ຢູ່ໂຮງຮຽນນີ້ເປັນໂຮງຮຽນທີ່ວ່າມີຫໍພັກໃຫ້ນັກຮຽນຢູ່ແບບຢູ່ຟຣີເນາະ ລັດຖະບານລ້ຽງເຂົ້າເນາະ. ນີ້ກໍເປັນ ຖ້າຈະເວົ້າໄປກໍດີສຳລັບນ້ອງໆບາງຄົນທີ່ວ່າບໍ່ມີໂອກາດທີ່ຈະໄດ້ຮຽນເນາະ ໄດ້ມາຮຽນ. ຄືລູກສິດຄູອໍຫຼາຍໆຄົນບໍ່ມີໂອກາດທີ່ຈະໄດ້ຮຽນ ແລ້ວກະເພິ່ນກະບໍ່ປ່ອຍປະລະເລີຍເນາະ ເພິ່ນກະໄປເກັບກຳຂໍ້ມູນ ແລ້ວຄອບຄົວໃດທີ່ວ່າທຸກຈົນຂາດເຂີນ ແລ້ວກໍເອົາມາຮຽນຢູ່ນີ້ເນາະ. ອັນນີ້ຢາກເປັນຕຳຫຼວດ ນີ້ຢາກເປັນນາຍໝໍ ອັນນີ້ຢາກເປັນນາຍໝໍ ບໍ່ມີຜູ້ໃດຢາກເປັນຄູ. ເປັນແນວໃດຄືບໍ່ຢາກເປັນຄູແດ່? ແບບ ເຫັນອາຈານ ເຫັນຄູອໍແບບ ໂອ້ ເຫັນລະປວດຫົວແມ່ນບໍ່? ແມ່ນ. ວຸ່ນວາຍ ວຸ່ນວາຍ ວຸ່ນວາຍ. ເວົ້ານັກຮຽນບໍ່ຟັງ ວຸ່ນວາຍ ວຸ່ນວາຍ. ເວົ້ານັກຮຽນບໍ່ຟັງ ວຸ່ນວາຍ ວຸ່ນວາຍ ວ້າ ຮູ້ຕັ້ງແຕ່ດຽວນີ້ເລີຍ. ແມ່ນນະ. ຄິດວ່າອັນໄມບໍ່ດີ. ໂອ້ ນີ້ແຫຼະ ຂະໜາດລູກສິດຄູອໍຍັງບໍ່ຢາກເປັນຄູ ເຮັດແນວໃດ? ຄູຈະເອົາກຳລັງໃຈຢູ່ໃສໄປເປັນຄູສອນບັດນີ້? ແລ້ວຄິດແນວໃດທີ່ວ່າເຫັນອາຈານຢູ່ນີ້ທຸກມື້ ເຫັນແບບ ໂອ້ ອາຈານຢູ່ໄດ້ແນວໃດຊີ້ນະ? ບໍ່ເຈັບຫົວບໍ່ເນາະ? ນັກຮຽນຫຼາຍຄົນເວົ້າຜູ້ໜຶ່ງຫຍັງຜູ້ໜຶ່ງແມ່ນນະ? ແມ່ນ. ຊັ້ນກະເວລາຄູເພິ່ນວ່າຫຍັງກະຟັງເນາະ ຟັງຄູເພິ່ນແດ່ ແມ່ນບໍ່ນ້ອງ? ຍົງສະໝອງເດັກນ້ອຍ ຄົນໃຫຍ່ຟັງຢູ່ເດັກນ້ອຍ. ຄື ມ.1 ມ.2 ເນາະ ມາໃໝ່ເນາະ ເປັນເດັກດອຍຫັ້ນນະເນາະ ຄືອັນ ຍັງຈື່ບໍ່ຕອນຕົວເອງຢູ່ ມ.1 ຫັ້ນນະ? ຈື່. ເປັນແນວໃດ? ຄູອາຈານເພິ່ນເວົ້າຟັງບໍ່? ບໍ່. ມາທຳອິດ ດື້ ດື້ ດື້. ດຽວນີ້ເຫັນຢູ່ດົນແລ້ວກໍເຫັນຄູອາຈານເພິ່ນເປັນແນວໃດກໍເຂົ້າໃຈຄວາມຮູ້ສຶກເນາະ. ຈົນວ່າບໍ່ຢາກເປັນຄູເລີຍ. ມີຜູ້ໜຶ່ງຢາກເປັນຄູ ສອງຄົນເນາະ ຄືສາວນ້ອຍ ສາວນ້ອຍເມື່ອກີ້ກໍມາຫາອາຈານ ແລ້ວກໍອັນສາວນ້ອຍກັບນາງພິມຢາກເປັນຄູ. ອໍ ພິມກັບເຈນບໍ່ມາ ເມື່ອກີ້ມາຢູ່ ມາເກັບຜັກ ແລ້ວກໍໄປ ຄືຊິແມ່ນໄປແຕ່ງກິນ ວ່າຊິມາແຕ່ງນຳຄູອໍ ແຕ່ວ່າບໍ່ທັນເນາະທຸກຄົນ. ດຽວອັນພີ່ໆ FC ຈະຖາມວ່າ ອ້າວ ພິມກັບເຈນຫາຍໄປໃສເນາະ. ຄືລູກສິດແຕ່ລະຄົນ ບາງເທື່ອກໍບໍ່ໄດ້ເຫັນເນາະ ບາງເທື່ອກໍ ສ່ວນຫຼາຍນີ້ ສອງສາມຄົນນີ້ດົນໆເຫັນໜ້າເທື່ອໜຶ່ງ ເພາະວ່າຫໍພັກມັນຈະຢູ່ແບບເປັນໂຊນເປັນໂຊນເນາະ ເປັນຫໍພັກ ເປັນຕຶກເປັນຕຶກໄປຫັ້ນນະ. ຄື FC ບາງຄົນກໍຖາມຫາຟ້າໃສ ອັນນີ້ເປັນອາຂອງຟ້າໃສທຸກຄົນ ອາຂອງຟ້າໃສ. ຟ້າໃສຢູ່ຫໍພັກດຽວແມ່ນ? ແມ່ນ. ດົນໆຈັ່ງເຫັນກັນເທື່ອໜຶ່ງ. ຟ້າໃສໄຫ້ຢາກກັບບ້ານ ບໍ່ໄດ້ກັບບ້ານແມ່ນບໍ່? ກັບແລ້ວ ເສັງແລ້ວກັບແລ້ວ. ອໍ ເສັງແລ້ວເນາະ. ອັນ ມ.ຕົ້ນນີ້ ໄດ້ຍິນວ່າມື້ນັ້ນຖາມວ່າກັບບ້ານບໍ່ ວ່າຢາກກັບ. ໄດ້ຍິນວ່າຫຼວງຕາວ່າ ຖາມຫາຟ້າໃສຢູ່ ຖາມວ່າຟ້າໃສຊິກັບບ້ານບໍ່ ຄູກໍຕອບວ່າ ຟ້າໃສຢາກກັບບ້ານຢູ່ ແຕ່ວ່າຕອນນັ້ນຖາມວ່າບໍ່ມີງົບ ບໍ່ມີເງິນຊິກັບເທື່ອ ບໍ່ຄິດວ່າຊິກັບ. ເອົາເງິນເອື້ອຍກັບລະ. ໂອ້ ເອົາເງິນເອື້ອຍກັບ. ເອື້ອຍເປັດເອື້ອຍໃສ່. ອໍ ບໍ່ກັບບໍ່ໄດ້ເນາະ ໄຫ້ເນາະ. ເຮັດເປັນແນວໃດ ກັບ ເສັງແລ້ວກັບບ້ານ ກັບບໍ່ປັດ? ກັບ. ກັບ. ໂດຍ. ບ້ານປັດຢູ່ມໍ່ເນາະ? ໂດຍ. ຢູ່ຫ້ວຍຊາຍ. ແກ່ນກັບບໍ່? ບໍ່ຮູ້ເທື່ອ ບາງທີກໍບໍ່ກັບ ທາງລຳບາກແດ່ ກັບ. ບໍ່ກັບເນາະ. ນ້ອງດູ? ກັບ. ກັບ. ຄິດຮອດພໍ່ແມ່. ຄິດຮອດພໍ່ແມ່ ແຕ່ວ່າຍັງບໍ່ກັບງ່າຍ ຈະໄປເຮັດວຽກກ່ອນ. ແມ່ນ ໄປເຮັດວຽກຊອກເງິນໃສ່ຄ່າລົດກ່ອນ. ໄປເຮັດວຽກຊອກເງິນໃສ່ຄ່າລົດກ່ອນ ແລ້ວຄ່ອຍກັບເນາະ. ປັດນີ້ຍ່າງກັບປະມານມື້ໜຶ່ງກໍຮອດເນາະ ປັດເນາະ? ບໍ່ຮອດອາຈານ. ມື້ເຄິ່ງ. ມື້ເຄິ່ງ. ເຄິ່ງມື້. ມື້ໜຶ່ງບໍ່ຮອດອາຈານ. ຮອດກະເນາະ. ຮອດ ຖ້າຍ່າງເນາະ ຫ້ວຍຊາຍ ຫ້ວຍຊາຍຢູ່ ແຕ່ວ່າຖ້າຍ່າງກໍໄກຢູ່ໃດ໋. ຍ່າງໄວຮອດ. ຍ່າງໄວຮອດ. ໂອ້ຍເນາະທຸກຄົນ ນີ້ແຫຼະຊີວິດ ນີ້ຢູ່ເມືອງຫ້ວຍຊາຍ. ອໍ ແນະນຳເມືອງກ່ອນ ເມື່ອກີ້ລືມຖາມວ່າມາຢູ່ເມືອງຫຍັງ? ປັດຢູ່ເມືອງ ນ້ອງຢູ່ເມືອງຫ້ວຍຊາຍ. ແກ່ນ ຢູ່ເມືອງຜາອຸດົມ. ຜາອຸດົມ. ນ້ອງ ຢູ່ປາກທາ. ນີ້ ຍັງຂາດອີກເມືອງໜຶ່ງເນາະ ຢູ່ເມືອງເມິງ. ເອີຍ ສອງເມືອງ. ແມ່ນ. ຍັງສອງເມືອງເນາະ ຄືແຂວງບໍ່ແກ້ວເຮົາມີຫ້າເມືອງ ເມືອງຫ້ວຍຊາຍເປັນເມືອງເອກ ແລ້ວກະລອງມາກະເມືອງຕົ້ນເຜິ້ງ ແລ້ວກະເມືອງປາກທາ ເມືອງຜາອຸດົມ ແລະ ສຸດທ້າຍກໍແມ່ນເມືອງເມິງເນາະ. ຄືຢູ່ໃນນີ້ຄົບ ເອີຍ ບໍ່ຄົບເນາະ ຍັງອີກສອງເມືອງ ເມືອງຕົ້ນເຜິ້ງກັບເມືອງເມິງເນາະ. ນີ້ມາຖາມຄວາມຮູ້ສຶກລູກສິດຄູອໍເນາະ ວ່າເສັງແລ້ວຮູ້ສຶກແນວໃດ? ເສັງແລ້ວຈະກັບບ້ານບໍ່? ແລ້ວຖ້າວ່າຮຽນຈົບຢາກໄປເປັນຫຍັງເນາະ ຄວາມຝັນ? ໂອ້ໂຫ ມີແຕ່ຄົນຢາກໄປເປັນຕຳຫຼວດ ໄປເປັນທ່ານໝໍ. ເປັນຫຍັງຈຶ່ງຢາກເປັນຕຳຫຼວດ ປັດ? ເປັນຫຍັງຈຶ່ງຢາກເປັນຕຳຫຼວດ? ໃຈມັກຢາກເປັນຕຳຫຼວດ. ໃຈມັກເປັນຕຳຫຼວດ. ຂໍໃຫ້ອັນສົມຫວັງດັ່ງໃຈປາດຖະໜາເນາະ. ເປັນຫຍັງຢາກເປັນໝໍ? ສອງຄົນຕອບ. ເພາະວ່າອ້າຍເປັນ ຊ່ວຍເຫຼືອເຂົາ ກໍເລີຍຢາກເປັນ. ອໍ ເຫັນວ່າເປັນໝໍແລ້ວໄດ້ຊ່ວຍເຫຼືອຄົນ ແລ້ວກໍເລີຍຢາກເປັນ. ນ້ອງເດ? ຢາກແບບໄປປິ່ນປົວແບບຄົນເຖົ້າຄົນເຈັບຈັ່ງນີ້ ແບບຊ່ວຍເຫຼືອແບບຄົນທີ່ແບບບໍ່ມີເງິນບໍ່ມີງົບ ແບບໄປປົວທີ່ບໍ່ໄກຫັ້ນນະ. ຖ້າເຮົາຮຽນຈົບແລ້ວ ເຮົາສາມາດໄປເປັນໝໍຢູ່ບ້ານເຮົາກໍໄດ້ ແບບໄປປົວຄົນທີ່ແບບເຈັບປ່ວຍ ຫຼືວ່າເຂົາບໍ່ມີເງິນບໍ່ມີງົບໄປບ່ອນໄກ. ນີ້ຄືຄວາມຄິດ ແລະກະຄວາມຝັນຂອງລູກສິດຄູອໍ. ຂໍໃຫ້ລູກສິດຂອງຄູອໍປາດຖະໜາສິ່ງໃດ ຂໍໃຫ້ປະສົບຜົນສຳເລັດໃນສິ່ງທີ່ຫວັງ ແລະ ປາດຖະໜາເນາະ. ຂໍໃຫ້ໄດ້ເປັນຕຳຫຼວດ ໃຫ້ເປັນໝໍລະ ດັ່ງໃຈປາດຖະໜາເນາະ. ອັນນີ້ກະຢາກເປັນຕຳຫຼວດ ເພື່ອວ່າຢາກປົກປ້ອງປະຊາຊົນບໍ? ແມ່ນ. ແມ່ນ. ໃຈມັກ ໃຈມັກ ຢາກເປັນຕຳຫຼວດ. ໃຈມັກຢາກເປັນຕຳຫຼວດເນາະທຸກຄົນ. ນີ້ກໍຄື ຄິດສະພາບວ່າຕອນຕົວເອງຈະໄປປິ່ນປົວ ເປັນແນວໃດແກນ? ຮຽນກໍຢາກຢ້ານເລືອດໜ້ອຍໜຶ່ງ. ຢາກເປັນໝໍ ແຕ່ຕົວເອງຢ້ານເຂັມ. ຢາກເປັນໝໍ ໂອ້ ຢາກເປັນໝໍລະຢ້ານເຂັມບໍ່ໄດ້ ແນວນີ້ນະ. ແຜນສຳລອງ ບັດນີ້ແຜນສຳລອງ ຖ້າວ່າບໍ່ໄດ້ເປັນຕາມຄວາມຄິດ ແລະ ຄວາມຝັນຂອງຕົວເອງ ບໍ່ໄດ້ເປັນຕຳຫຼວດ ບໍ່ໄດ້ເປັນໝໍແລ້ວ ລອງມາ ຖ້າບໍ່ມີເງິນໄປຮຽນຫຍັງສັກຢ່າງນີ້ ແຜນທີສອງ ຢາກເປັນຫຍັງ? ຈະເຮັດແນວໃດຊັ້ນ ຖ້າວ່າບໍ່ໄດ້ເປັນ? ຂາຍເຄື່ອງອອນລາຍກ່ອນ. ຂາຍເຄື່ອງອອນລາຍ. ຂາຍເຄື່ອງອອນລາຍ. ຄ່ອຍເປັນຄ່ອຍໄປ. ຝາກເດີທຸກຄົນ ຖ້າເຫັນນ້ອງແກນໄປຂາຍເຄື່ອງອອນລາຍແລ້ວ ສະໜັບສະໜູນນ້ອງແກນແດ່ ເພື່ອວ່າຈະເອົາເກັບເງິນມາໄປຮຽນໝໍ ເພື່ອວ່າໄປຮັກສາຄົນປ່ວຍ. ປັດ ຖ້າວ່າບໍ່ໄດ້ເປັນ ຢາກເປີດຮ້ານຂາຍເຄື່ອງ. ຢາກເປີດຮ້ານຂາຍເຄື່ອງ. ແພງນັກ ເປີດຮ້ານຂາຍເຄື່ອງ ເຮົາຕ້ອງມີງົບ. ປັດ ຈະເອົາງົບຢູ່ໃສ? ເຮັດວຽກປີໜຶ່ງຄ່ອຍເປີດຮ້ານ. ໄປເຮັດວຽກກ່ອນ ແລ້ວກໍເປີດຮ້ານຂາຍເຄື່ອງຢູ່ເຮືອນ. ອໍ ຄືເຮົາເວົ້າໃນຄລິບກ່ອນເນາະ. ຄິດອອກລະ ຄິດອອກລະ ຈະໄປເຮັດວຽກຢູ່ປະເທດໄທເນາະ ຄລິບກ່ອນເນາະ ວ່າຈະໄປເຮັດວຽກຢູ່ປະເທດໄທກ່ອນ. ຖ້າເບິ່ງ ຖ້າໄດ້ໄປປະເທດໄທນີ້ ເຊື່ອໂລດ ບໍ່ຢາກກັບແລ້ວ. ບໍ່ເຊື່ອ ຖ້າເບິ່ງ. ນ້ອງເດ? ຖ້າເຮົາບໍ່ໄດ້ໄປຮຽນຕໍ່ ກໍຢາກແບບໄປເຮັດວຽກຢູ່ປະເທດໄທ ກັບມາແລ້ວກໍມີງົບໄປຮຽນພາສາຍີ່ປຸ່ນ. ປາດ ຢາກໄປຮຽນພາສາຍີ່ປຸ່ນ ແລ້ວກໍໄປເຮັດວຽກຢູ່ປະເທດຍີ່ປຸ່ນ. ຄວາມໃຝ່ຝັນ ຖ້າບໍ່ໄດ້ເປັນຕຳຫຼວດ ບໍ່ແມ່ນ ບໍ່ໄດ້ເປັນໝໍ. ໝໍ ອໍ ຂໍໃຫ້ຄວາມຝັນເປັນຈິງເນາະ. ຄືເວົ້າແລ້ວກໍຄືແບບບໍ່ພົ້ນປະເທດໄທ ຄືແບບຢາກໄປປະເທດໄທ. ບໍ່ຕ້ອງຢອກກັນ ເປັນສອງຄົນນີ້ເນາະ. ນ້ອງເວົ້າຜິດ ຢາກຫົວ. ອໍ ເວົ້າຜິດ ຍັງຮູ້ວ່າຕົວເອງເວົ້າຜິດຢູ່. ໄປຮອດຕຳຫຼວດ ໄປຮອດຕຳຫຼວດ. ເພາະອັນນີ້ກໍຄື ຖ້າວ່າໄດ້ ນ້ອງ ອາຈານຖາມຄລິບກ່ອນເນາະ ເຄີຍເຫັນຄົນໄທບໍ່? ບໍ່ ບໍ່ເຄີຍ. ບໍ່ເຄີຍເຫັນ. ແລ້ວກໍຖ້າວ່າຮອດປະເທດໄທນີ້ກໍບໍ່ເຄີຍຈັກເທື່ອເນາະ? ບໍ່ເຄີຍ ບໍ່ເຄີຍໄປ. ແກ່ນກໍບໍ່ເຄີຍໄປອະ? ບໍ່ເຄີຍ. ປັດ ເຄີຍໄປເທື່ອໜຶ່ງນຳພີ່ນ້ອງ. ຢາກໄປຢູ່ ແຕ່ບໍ່ມີງົບ. ອໍ ປັດນີ້ເຄີຍໄປເທື່ອໜຶ່ງ ແກ່ນກັບນ້ອງບໍ່ເຄີຍໄປຈັກເທື່ອ ແລ້ວກໍບໍ່ເຄີຍເຫັນຄົນໄທຈັກເທື່ອ. ຢາກໄປບໍ່? ຖ້າມີໂອກາດ ຖ້າມີໂອກາດໄດ້ໄປ ຢາກໄປບໍ່? ຢາກ. ເປັນຫຍັງຈຶ່ງຢາກໄປປະເທດໄທ? ຢາກໄປເບິ່ງປະເທດເຂົາແບບພັດທະນາ ແບບມັນເຫັນແຕ່ຢູ່ໃນເຟສໃນອັນນັ້ນ ເຫັນມັນງາມໆ ຢາກໄປສຳຜັດຕົວຈິງມັນເປັນແນວໃດ. ແກ່ນເດ? ຢາກໄປເບິ່ງປະເທດໄທເດ້ ບໍ່ເຄີຍເຫັນ ເຫັນເຂົາລົງເຟສແບບຄືແຕ່ພັດທະນາງາມແບບຈັ່ງນັ້ນ ອາຈານ. ປັດໄດ້ໄປເຫັນຕົວຈິງແລ້ວເປັນແນວໃດປັດ? ງາມ. ວ້າວເລີຍບໍ່? ແມ່ນ ງາມ ຈະເລີນ ທັນສະໄໝ. ເວົ້າພາສາໄທເປັນບໍ່? ບໍ່ເປັນປານ ເປັນໜ້ອຍໜຶ່ງ. ເປັນໜ້ອຍໜຶ່ງເນາະ. ອັນນີ້ກະຝາກເປັນກຳລັງໃຈໃຫ້ລູກສິດຄູອໍແດ່ເດີ ແລ້ວກະຖ້າວ່າບໍ່ເຫຼືອ ຈົບ ມ.7 ນີ້ບໍ່ເຫຼືອ ຕ້ອງໄປປະເທດໄທແນ່ນອນເນາະ. ມີໂອກາດແລ້ວໄປ ໃຫ້ໄປເຫັນຄວາມຈະເລີນຂອງປະເທດໄທ ເມືອງໄທ. ໄປທຳງານຈ້າ. ຈະໄປທຳງານຈ້າ. ໂຫ ຈະໄປທຳງານປະເທດໄທ ປານນັ້ນວ່າຈະໄປເປັນໝໍ ເປັນ ຖ້າບໍ່ມີເງິນກໍໄປທຳງານຢູ່ໄທ. ຖ້າບໍ່ມີເງິນກໍຈະໄປທຳງານຢູ່ໄທ. ຝາກແດ່ເດີທຸກຄົນ ຈະຈົບ ມ.7 ແລ້ວເນາະ ລູກສິດຂອງຄູອໍ ຄືຄວາມຝັນກໍຄືຢາກໄປທ່ຽວ ແລ້ວກະຖ້າວ່າຈົບແລ້ວກະ ຖ້າມີໂອກາດກໍຢາກໄປເຮັດວຽກຢູ່ປະເທດໄທຫັ້ນແຫຼະ ລູກສິດຂອງຄູອໍເນາະ. ຫຼັງໄມນີ້ແບບ ຈົ່ມ ຢາກໄປທ່ຽວປະເທດໄທ ຢາກໄປເຫັນປະເທດໄທ ປະເທດໄທເປັນແນວໃດ? ອາຈານເຄີຍໄປເຫັນປະເທດໄທນີ້ ປະເທດໄທເປັນແນວໃດ? ໄດ້ເຫັນແຕ່ຄລິບທີ່ອາຈານໄປທ່ຽວເນາະ ບໍ່ເຄີຍເຫັນຕົວຈິງ. ຢາກໃຫ້ລູກສິດຄູອໍໄດ້ໄປເຫັນປະເທດໄທ ໄດ້ໄປເຫັນຄວາມຈະເລີນຂອງປະເທດໄທ. ໂອ້ໂຫ ຈະບອກໄດ້ເລີຍວ່າ ຮະ ອັນນີ້ບໍ່ແມ່ນໂລກອະນາຄົດບໍ? ບໍ່ເຊື່ອຖ້າເບິ່ງ ຖ້າໄດ້ໄປເຫັນຕົວຈິງນີ້ແບບຈະຕະລຶງແນ່ນອນເນາະ ອຶ້ງກັບຄວາມຈະເລີນ ແລະ ທັນສະໄໝຂອງປະເທດໄທ ແບບ ໂອ້ ເໝືອນອັດສະລິຍະເລີຍ ແບບເໝືອນເມືອງອະນາຄົດເນາະ. ນີ້ຕ້ອງໃຫ້ໄປພິສູດດ້ວຍຕົວເອງເນາະທຸກຄົນ. ອໍ ລືມ ຈະເອົາເງິນໃຫ້ອັນປັດກ່ອນ. ອ້າວ ອັນນີ້ເປັນເງິນທີ່ວ່າ ນ້ອງສາວຂອງປັດໄປເຮັດວຽກຢູ່ປະເທດໄທ ແລ້ວກໍຝາກເງິນມາໃຫ້ ໃຫ້ປັດຫຼືວ່າໃຫ້ພໍ່? ໃຫ້ພໍ່. ໃຫ້ພໍ່. ໂດຍ ແລ້ວບໍ່ໃຫ້ປັດອະ? ໃຫ້ 100,000. ໂອ້ ໃຫ້ 100,000 100,000 ກໍເອົາເນາະ. ໂດຍ ດີກວ່າບໍ່ໄດ້ເນາະ. ແມ່ນ. ຄືລູກສິດຂອງຄູອໍເນາະ ຈຳເປັນ ຍ້ອນຄວາມບໍ່ມີຫັ້ນແຫຼະເນາະ ຈຶ່ງໄດ້ອອກໂຮງຮຽນ ແລ້ວກໍໄປເຮັດວຽກຢູ່ປະເທດໄທ ກໍເສຍສະຫຼະໃຫ້ປັດທີ່ວ່າຢູ່ ມ.7 ປີນີ້ໃຫ້ຮຽນຈົບ ຕັ້ງໃຈຮຽນຈົບເດີ. ໂດຍ. ເອົາ ຂອບໃຈ. ຂອບໃຈນ້ອງພຸ້ນ. ຂອບໃຈເດີນ້ອງທີ່ຝາກເງິນມາໃຫ້. ພຸ້ນ ນົບດີຄັກເດີ ນົບງາມໆໄດ໋. ຕ້ອງຝາກເງິນມາຫຼາຍໆເດີ ຕິບ. ຕິບນີ້ບໍ່ຈື່ວ່າເຄີຍເຂົ້າຄລິບ ກໍເຄີຍຢູ່ແວບໆເນາະ ແຕ່ວ່າບໍ່ໄດ້ມາລົມແບບນີ້. ສຳລັບຄລິບນີ້ເນາະ ຝາກທຸກຄົນກົດຕິດຕາມ ກົດໄລ ກົດແຊເນາະ. ຖ້າວ່າຜູ້ໃດຢາກໃຫ້ລູກສິດຂອງຄູອໍໄປທ່ຽວປະເທດໄທ ກໍສາມາດເປັນສະປອນເຊີໃຫ້ລູກສິດຄູອໍເນາະ. ຄູອໍຈະຂອບຄຸນເນາະ ເພື່ອວ່າຢາກໃຫ້ລູກສິດຂອງຄູອໍໄດ້ໄປເຫັນປະເທດໄທເນາະ ໄດ້ເຫັນຄວາມຈະເລີນຂອງປະເທດໄທ ວ່າປະເທດໄທຈະເລີນໄປໄກສ່ຳໃດເນາະ. ເຮົາຕ້ອງຈົບຄລິບໄວ້ສ່ຳນີ້ກ່ອນ ແລ້ວກໍກ່າວຄຳວ່າ ສະບາຍດີ ສະຫວັດດີຄ່ະ. ສະບາຍດີ ສະຫວັດດີຄ່ະ.